ວັນທີ 5 ມີນາ 2025 ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາລະດັບປະລິນຍາຕີ ແລະ ມັດທະຍົມຕອນປາຍ ມ.5 ຂອງລັດຖະບານ ສສ ຫວຽດນາມ ສຳລັບປີ 2025. ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງມາຍັງທຸກພາກສ່ວນທົ່ວປວງຊົນຊາບວ່າ ລັດຖະບານແຫ່ງ ສສ ຫວຽດນາມ ມອບທຶນການສຶກສາແກ່ພົນລະເມືອງລາວ ຜູ້ທີ່ມີຄວາມສົນໃຈໄປສຶກສາຕໍ່ໃນ ສສ ຫວຽດນາມ ປະຈຳປີ 2025 ໃນລະດັບປະລິນຍາຕີ ແລະ ມັດທະຍົມຕອນປາຍ ມ.5 ຫຼັກສູດການຮຽນການສອນເປັນພາສາຫວຽດນາມ ແລະ ມີປະລິນຍາຕີຈຳນວນຫ້າທຶນ ທີ່ຫຼັກສູດການຮຽນການສອນເປັນພາສາອັງກິດ. ເປີດຮັບຜູ້ທີ່ມີຈຸດປະສົງຢາກໄປສຶກສາຕໍ່ປະເທດດັ່ງກ່າວ ຕາມຂະແໜງວິຊາຮຽນທີ່ຄັດຕິດມາພ້ອມ. ນະໂຍບາຍທີ່ລັດຖະບານ ສສ ຫວຽດນາມຊ່ວຍເຫຼືອມີ ຄ່າເດີນທາງໄປກັບລະຫວ່າງປະເທດ, ຄ່າຮຽນ, ເບ້ຍລ້ຽງປະຈຳເດືອນ, ທີ່ພັກ, ຄ່າປະກັນສຸຂະພາບ ແລະ ຄ່າຮຽນກຽມພາສາຫວຽດຢູ່ ສປປ ລາວ ກ່ອນເດີນທາງ. ເງື່ອນໄຂຂອງຜູ້ສະໝັກ: ໜຶ່ງ ເປັນຄົນລາວ, ຖືສັນຊາດລາວ, ມີຄຸນສົມບັດດີ, ຊີວະປະຫວັດຈະແຈ້ງ ແລະ ສຸຂະພາບແຂງແຮງດີ. ສຳລັບຊັ້ນມັດທະຍົມສຶກສາຕອນປາຍ ອາຍຸບໍ່ໃຫ້ເກີນ 17 ປີ ແລະ ປະລິນຍາຕີ ອາຍຸບໍ່ໃຫ້ເກີນ 35 ປີ. ສອງ ສຳເນົາໃບປະກາສະນີຍະບັດ ແລະ ໃບຄະແນນທີ່ຈົບສູງສຸດ ຄະແນນສະເລ່ຍ 7 ສ່ວນ 10 ຂຶ້ນໄປ. ກໍລະນີກະກຽມຈົບ ມ.4 ແລະ ມ.7 ຈະສືບຕໍ່ຮຽນ ມ.5 ແລະ ລະດັບປະລິນຍາຕີ ຕ້ອງມີໃບຢັ້ງຢືນຈາກໂຮງຮຽນທີ່ຜູ້ກ່ຽວຈະຈົບໃນປີ 2025 ແລະ ມີໃບຢັ້ງຢືນຄະແນນສະເລ່ຍປະຈຳປີທີ່ຜ່ານມາ ແລະ ຄະແນນເສັງພາກຮຽນທີ 1 ຄັດຕິດມາພ້ອມ. ສາມ ຜູ້ທີ່ຮູ້ພາສາຫວຽດ, ຮຽນຈົບມາຈາກ ສສ ຫວຽດນາມ ຈະໄດ້ຮັບບຸລິມະສິດພິເສດ. ສີ່ ຜູ້ທີ່ສະໝັກຮຽນລະດັບປະລິນຍາຕີ ຫຼັກສູດພາສາອັງກິດ ຕ້ອງມີຄະແນນ IELTS 5.5 ຂຶ້ນໄປ. ວິທີສະໝັກ: ຜູ້ສົນໃຈສະໝັກ ໃຫ້ໄປພົວພັນສອບຖາມຂໍ້ມູນລາຍລະອຽດ ແລະ ແບບຟອມສະໝັກຢູ່ທີ່ກົມກິດຈະການນັກສຶກສາ ກະຊວງສຶກສາທິການ ແລະ ກິລາ ເຂດສະໜາມກິລາເຈົ້າອະນຸວົງ ແລະ ຕິດຕໍ່ສອບຖາມສູນບໍລິການນັກສຶກສາຕາມເບີໂທລະສັບ 021 255 035, 021 255 035. ພາຍຫຼັງປະກອບເອກະສານຄົບຖ້ວນແລ້ວ, ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ຫ້ອງ 107 ແລະ 108 ພາຍໃນວັນສຸກ ວັນທີ 21 ມີນາ 2025 ເປັນມື້ປິດຮັບສະໝັກ.